ອຸ້ມຫຼານມາ. ມາສະບາຍດີ. ໃສວ່າບ່າວລາວຊິເຂົ້າມາ ຄືຍັງໃສ່ມ້ອຍຢູ່ນີ້. ໂທຕາມເບິ່ງດູ. ໂທຕາມ. ເອົາ ຊິທອດໄຂ່ສູ່ກິນ. ໂອ້ ຊິທອດໄຂ່ສູ່ອ້າຍກິນ. ໃຫ້ນ້ອງຕຸກທອດກໍໄດ້ໄຂ່. ເຈົ້າອຸ້ມຫຼານຖ້າ. ນ້ອງຕຸກເປີດເຜີຍຄວາມລັບກີ້ນີ້ນ້ອງ. ໂອ້ຍ ຢາກເມືອຫາຜົວແຮງລາວອະ. ເຫັນບໍ່ ຊັ້ນຂ້ອຍເຮັດມາເກືອບໄປ ເກືອບບໍ່ໄດ້ກິນ. ບໍ່ແມ່ນຫຍັງດອກ. ຕ້ອງເຮັດແລ້ວ ໂຊສີມືໃຫ້ FC ເບິ່ງ. ບໍ່ເຮັດມັນກໍບໍ່ຄັກແຫຼະ. ນີ້ຮ້ອນແລ້ວ. ທອດໄຂ່ໃສ່ໝາກພິກ ພີ່ນ້ອງເອີຍ. ບໍ່ທຳມະດາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເປີດພາບຂຶ້ນກໍໄດ້. ແລ້ວນ້ອງໂອເພິ່ນອຸ້ມຫຼານມາ. ມາສະບາຍດີ. ໃສວ່າບ່າວລາວຊິເຂົ້າມາ ຄືຍັງໃສ່ມ້ອຍຢູ່ນີ້. ໂທຕາມເບິ່ງດູ. ໂທຕາມ. ເອົາ ຊິທອດໄຂ່ສູ່ກິນ. ໂອ້ ຊິທອດໄຂ່ສູ່ອ້າຍກິນ. ໃຫ້ນ້ອງຕຸກທອດກໍໄດ້ໄຂ່. ເຈົ້າອຸ້ມຫຼານຖ້າ. ນ້ອງຕຸກເປີດເຜີຍຄວາມລັບກີ້ນີ້ນ້ອງ. ໂອ້ຍ ຢາກເມືອຫາຜົວແຮງລາວອະ. ເຈົ້າຍັງຊິຫ້າມລາວຢູ່ບໍ່ບັດນີ້? ສຸດແລ້ວດອກ. ລູກຜົວ ເມືອກໍເມືອແຕ່ໂຕ. ເມືອຫຼິ້ນຊື່ໆນະ. ເມືອກໍເມືອແຕ່ໂຕ. ລູກບໍ່ໃຫ້ເມືອນຳບໍ່? ຂ້າແພງຫຼານຜູ້ນີ້ຄັບ. ໂລຊິ ບໍ່ຕ້ອງມາຮັບຜູ້ກໍໄດ້ເດີ. ບໍ່ຮັບບໍ່? ເພິ່ນຍັງຊິເຂົ້າມາຢູ່ນະ. ຮອບຄ່ຳແລ້ວເພິ່ນວ່າເນາະ ຂອງລາວນະ. ມາບໍ່ ມາບໍ່ ມື້ນີ້ບ່າວບອດຖ້າຢູ່ນີ້. ບອດຖ້າຢູ່ນີ້. ເພິ່ນອ່ານຢູ່ບໍ່? ໃສ່ມ້ອຍຢູ່ ບໍ່ອ່ານຊ້ຳ. ອ້າວ ໝີ່ເດ້ ບໍ່ມີບໍ່? ຕົ້ມໝີ່ກິນຄັກກວ່ານີ້. ມາທອດໄຂ່. ມາ ຂ້ອຍມັກທອດໄຂ່ເດ້. ຈະມັກທອດໄຂ່. ໂດຍ ເອົາຕາມສຳບາຍໃຈເດີນະ ມັກໂຕໃດກິນໂຕນັ້ນ. ເອົາຫຍັງອະ? ເອົາຖ້ວຍ. ອໍ ໂອ້ ພີ່ນ້ອງ ເພິ່ນຕຽມຊິເຮັດກິນຢູ່ ຂອງກິນຂອງຢູ່ກັບທີ່ນອນນີ້ ກັບຖ້ວຍບ່ວງນີ້ ອັນດຽວກັນອະຍະເນາະ. ມັນໂຮມເຮັດໃດສະ ເຮືອນບໍ່ທັນແລ້ວ ອົດເອົາໄປກ່ອນນີ້ແຫຼ້ວ. ໄປທຳໝາກພິກໝາກພາຍແປ້ງນົວ ພີ່ນ້ອງເອີຍ ບ່ອນນອນຫັ້ນນະ. ຕົ້ນນ້ອງເພິ່ນອີ່ຫຼີນີ້ ສູ້ຊົນ. ຮະ ເພິ່ນແບກມາຫຍັງຫັ້ນນະ? ຂ້າງນັ້ນເດ້. ຂ້າງໝາກຖົ່ວບໍ່? ມາເຕັມມື. ເປັນລວກໝີ່ເລີຍ ບາດທອດໄຂ່. ໂອ້ ນີ້ກໍເພິ່ງຕຶກນອງມາແລ້ວ. ເຈັບໝອກຫາປີດ. ນ້ອງຕຸກເພິ່ນມາຢູ່ນຳອ້າຍເພິ່ນ ພີ່ນ້ອງເອີຍ. ມັນໂລ່ງມັນວ່າງດີ. ເມືອກ່ອນເດີ. ເມືອໃສບາດນີ້? ນອນສັນບໍ່? ເມືອ ເຮືອນຫຼັງນັ້ນ. ເຮືອນນ້ອງແຈນີ້. ໂດຍ. ໂອ້ ຢາກເມືອລະ. ບາຍບາຍກ້ອງກ່ອນ. ບາຍບາຍ. ກະລະມັງໃຜນີ້? ຊ່າງບໍ່? ແມ່ນ. ກະລະມັງ. ນີ້ໆ ຄັນເຈົ້າຢາກງ່າຍນ້ອງໂອ ລອງມາອຸ້ມຫຼານນີ້ ແລ້ວໃຫ້ນ້ອງຕຸກນັ້ນເຮັດ ລາວເປັນໃດ໋ ລາວເຄີຍເຮັດ. ເລື່ອງຕົ້ມໝີ່ຫຼືບໍ່ຖືກປາກວະ ມັກແຊບກໍປຸງເອງເນາະ. ຊິຕຳເຮັດຫຍັງນີ້ ໃສ່ໝີ່ນະ? ໃສ່ທອດ ທອດໄຂ່. ຮະ? ທອດໄຂ່ໃສ່ໝາກພິກ? ເອົາແຫຼະ ແຊບໃດ໋ ລອງເບິ່ງ. ໂອ້ຍ ຂ້ອຍບໍ່ເຄີຍເຫັນຈັກເທື່ອລະ ເກີດມານີ້ ເຄີຍເຫັນ ເຄີຍທອດຢູ່ ເຄີຍເຫັນຕັ້ງແຕ່ອັນແກງໄຂ່ແຫຼະ ຄັນແກງຊະແມ່ນ. ເອົາບັດເມືອກໍໄດ້. ຮະ? ເມືອໄດ້ບັດ. ເບິ່ງຂະນ້ອຍນະ ໂອ້ ມັນກ່ອນເດ້ ຂ້ອຍຈະພາຂະນ້ອຍນີ້ໄປທອດເນາະ ອີ່ຫຼະ ນ້ອຍແຮງເນາະ. ໂຕຈົມ ຂ້ອຍພາແລ່ນສອງສາມມື້ ພຸ້ນຈັ່ງໄດ້ອອກມາເປັນນ້ອຍນີ້ກໍໄດ້. ເນາະ ເຈົ້າບໍ່ພາໄປນະ? ແມ່ນ. ໂອ້ ນັ້ນແຫຼະ ຫ້າມື້ ຫ້າມື້ ມາແຕ່ໃສ ທິດພຸ້ນມາ ໄປທ່ຽວລົງສະຫວັນນະ ຈົນເຈົ້າອັນແຂງແຮງຈຶ່ງໄດ້ມາ. ມັນຊັ້ນລະບໍ່ໄດ້ເຫັນແມ່ເພິ່ນ ແມ່ເພິ່ນບໍ່ໄດ້ເຂົ້າເລືອດແລ້ວ ມັນຊັ້ນ ເຂົ້າເລືອດສີ່ຖົງພຸ້ນມາເນາະ. ຖົງທີຫ້າບໍ່ໄຫວຊອກ ຖົງທີຫ້າມັນຫຼາຍໂພດ. ທຳຍັງໄງ ກໍເລີຍປົດເລີຍ. ບໍ່ ອັນນີ້ເພິ່ນທອດໄຂ່ລະ ຈັກແທ້ວະ. ກິນນຳບໍ່ຕຸກ? ບໍ່. ກິນໂລດ. ເມືອກໍໄດ້ບໍ່ ບໍ່. ເອົາເມືອກ່ອນຊິ ເບິ່ງອັນພີ່ຊາຍເຈົ້າເຮັດກິນກ່ອນ. ໂອ້ ຄິດຢາກຍິງກະຕ່າຍບາດ ຍິງທາງໃດເນາະນະ ຄືແປນແທ້ແຖວນີ້. ອໍ ໂຕ ພີ່ນ້ອງເອີຍ ຕຳໝາກພິກໃສ່ທອດໄຂ່ ເພິ່ງເຄີຍເຫັນນະນີ້. ຈັກໜ່ວຍນີ້ນ້ອງໂອ? ສາມ ສາມໜ່ວຍ. ໂອ້ ນ້ຳປາດຽກລົງ. ຮະ ຊິຖ່າຍຮູບ. ໂອເຄ ເອົ້າ ແມ່ນຜູ້ສາວມາຫາບໍ່ນະ? ຫາສາວຄູນຄຳ ງາມໃດ໋ສາວຄູນຄຳ ຂ້ອຍພ້ອມນຳຢູ່. ເບິ່ງ ໄດ້ຊິໄດ້. ເອົາແລ້ວ ເວົ້າໄປລະບາດນະ. ຂ້ອຍໄດ໋. ໂອ້ຍ ບັ້ນທ້າຍບໍ່ນະ? ໂອ້ຍ ຈັກແລ້ວຊະ ບໍ່ຫຼາຍ ບໍ່ຫຼາຍ. ອໍ ໄວ້ກະລ້າງອີກ ສາມຖ້ວຍ ໄວ້ພື້ນຕຽງ ພີ່ນ້ອງເອີຍ. ເອົາ ຕອນນີ້ກະເວລາກະມືດແລ້ວ ພີ່ນ້ອງເອີຍ. ນັ້ນເດ້ ບໍ່ແມ່ນໄດ້ທຳມະດານະ ພີ່ນ້ອງເອີຍ. ເຮົາເປີດແສງຕົວະຊື່ໄດ໋ ຄັນເອົາກ້ອງຈິງມັນຊິມືດແລ້ວຕອນນີ້ຮະ. ໄຟໂຊລາເລີ່ມຮຸ່ງ ຢູ່ຖ້າເບິ່ງໄຟໄວ້ເທື່ອງກ່ອນ ມັນຊິຮຸ່ງຊ່ຳໃດ. ຊື້ມາໃຫ້ໃໝ່ ພີ່ນ້ອງເອີຍ. ອໍ ແມ່ນອີ່ຫຼີເດ້ຫະ. ໂອ້ ຕົກໃຈວ່າຜູ້ສາວມາຫາເຈົ້າຊັ້ນດອກ. ບໍ່ສະເໜ່ແຮງປານນັ້ນໂດ. ຄ່ຳແລ້ວມານີ້ ບ່າວລາວຄືຊິບໍ່ໄດ້ເຂົ້າມາດອກອັນນີ້. ຢ່າມັນ ພີ່ນ້ອງ ຄັນລາວບໍ່ໄດ້ມາມື້ນີ້ກະມື້ໜ້າມື້ໃນກ່ອນ ຍັງຊິໄດ້ເຫັນກັນຫຼາຍມື້ຢູ່ດອກ ພີ່ນ້ອງເອີຍ. ເພາະວ່າມື້ນີ້ບ່າວບັດກະມີວຽກເວົ້າກັບອ້າຍລາວ ເລື່ອງເງິນເລື່ອງຄຳ ສ້າງບ້ານນ້ອງໂອນີ້ແຫຼະ ພີ່ນ້ອງເອີຍ. ເປີດໃໝ່ເລີຍບໍ່ນີ້? ໂດຍ. ຄັ້ງແລກເດ້ນີ້ເນາະ. ແມ່ນ. ໝໍ້ໜ່ວຍນີ້. ຈັກຄາບຮຽນແລ້ວກິນໄຂ່ນີ້? ຫາກິນນີ້ນະ. ເກົ່າມີ. ເອົາ ລຸຍ. ພໍບໍ່ຊ່ຳນະ? ມັນຊິມັນໂພດເນາະ. ລອງເຮັດໃຫ້ຂ້ອຍເບິ່ງເດີບັດນີ້. ບໍ່ເຮັດ. ເຫັນບໍ່ ຊັ້ນຂ້ອຍເຮັດມາເກືອບໄປ ເກືອບບໍ່ໄດ້ກິນ ບໍ່ແມ່ນຫຍັງດອກ. ຕ້ອງເຮັດແລ້ວ ໂຊສີມືໃຫ້ FC ເບິ່ງ ບໍ່ເຮັດມັນກໍບໍ່ຄັກແຫຼະ. ນີ້ຮ້ອນແລ້ວ ທອດໄຂ່ໃສ່ໝາກພິກ ພີ່ນ້ອງເອີຍ ບໍ່ທຳມະດາ. ເຮັດກິນກິນແລງເນາະ. ແຈ່ວເດ້ຊະ ຕຳໃສ່ແລ້ວແລ້ວເລີຍ. ອ້າວ ບາດນີ້ ພາບມັນຢາກໝອກໆແລ້ວເດີພີ່ນ້ອງ ມັນເລີ່ມຄ່ຳ ວ່າແລ້ວນ້ຳມັນນ້ອຍ. ມັນລະ ເອົ້າ ຫໍ່ໄວ້ບາດ. ນ້ຳມັນໜ້ອຍນະບໍ່ວ່າເນາະ. ຊິໃສ່ອີກບໍ່ໄດ້ວ່າດອກ ສຸກແລ້ວກໍໃສ່ອີກ ແຖມເລັກນ້ອຍບໍ່? ເອົາພໍມັນຊຸ່ມໝໍ້ເນາະ. ແມ່ນ. ມືດພີ່ນ້ອງ ບາດນີ້ ພາບກໍໄດ້ ຈັກຊິຫັນໄປທາງໃດ. ເຂົ້າຫຸງຈະຄືຢູ່ດອກ ກິນກັບທອດໄຂ່. ນີ້ເປັນເຂົ້າໜຽວນີ້ນະ ມັນລະບໍ່ເຂົ້າທ່າປານໃດ. ພໍແລ້ວກໍໄດ້. ມື້ນີ້ວັນອັນສຸກ ຝັນຫຍັງຄືນນີ້? ຝັນບໍ່? ແມ່ນໆ. ເລກມາເດີ. ເລກມາ? ເລກມາ. ເປັນໃດຄືວ່າແນວນັ້ນບາດນີ້? ເລົ່າຄວາມຝັນໃຫ້ຟັງໜ່ອຍກວ່າ. ຊື່ແລ້ວນະ. ບໍ່ເລົ່າຄວາມຝັນກໍໄດ້. ອໍ ເຮົາບໍ່ໄດ້ໝັ້ນໃຈເດ້. ບໍ່ ຖາມຄວາມຝັນເທື່ອ ເຈົ້າຝັນເຊື່ອມໂຍງແລ້ວ ຂ້ອຍກໍແປໄປຫຼາຍອັນພັນຢ່າງເດ້ຊັ້ນນະ. ມັນບໍ່ຈຳເປັນຕ້ອງເລົ່ານະ. ໂອ້ ສະແດງວ່າຝັນແນວ ດຽວຂ້ອຍຊິຈັດເລກໝາກັບເລກມ້າ ມັນຝັນແບບນັ້ນເນາະ ສອງໂຕສັດນີ້. ບໍ່ຕ້ອງຊື້ຫຼາຍເດີ. ເອົາຈັກຮູລະ 2000 ເນາະ. ຮູລະຫ້າຊະ. ຮູລະຫ້າ ຫ້ວຍ ເບິດເທົ່າໃດເນາະ ເບິ່ງລອງເບິ່ງກ່ອນ ຫົກຟອງ ຫົກຫ້າ 30 30 ພັນລະ ຟອງລະຫ້າ. ໂອເຄຊັ້ນນະ. ເອົາ ພີ່ນ້ອງເອີຍ ເຮົາກໍຊິລຸຍ. ໂອ້ ຖ້ວຍໃບເກົ່າລ້າງໃສ່ຕໍ່ໄປເລີຍ ພໍດີແລ້ວ ມັນຈັ່ງບໍ່ອັນນັ້ນ ຍັງບໍ່ເປືອງ. ນີ້ເດ້ພີ່ນ້ອງ ຮຽບຮ້ອຍ. ກິນແລ້ວກໍລ້າງມ້ຽນບັດນີ້. ລ້າງເລີຍບໍ່ຮະ? ວ່າດອກ ບໍ່ແຊ່ໄວ້ກ່ອນ. ກິນແລ້ວ ພໍແລ້ວ ແຊ່ໄວ້ກ່ອນ ແລ້ວກິນແລ້ວ. ແຊ່ໄວ້ກ່ອນ ເຫັນວ່າກໍໄດ້. ໂອ້ ພໍໄດ້ຕຽງໜ້າໜຶ່ງມາໄວ້ວາງຖ້ວຍບ່ວງ ເວລາເຮົາກິນແລ້ວແບບນີ້ ໂຕມັນຊາມນີ້ ເນາະ ຊິບໍ່ເປື້ອນກໍລະ ສາມເຮືອນຊານແລ້ວທົ່ວ. ໂຕພີ່ນ້ອງຜູ້ສາວມາໝາຍເພິ່ນຫຼາຍແຮງອີ່ຫຼີ ເພິ່ນຢູ່ນະ. ເອີ້ນ FC ຂ້ອຍໜ້ອຍກວ່າ. ເດີ FC ກິນເຂົ້ານຳກັນເບິດທຸກຜູ້ທຸກຄົນ. ອາຫານຊັ້ນເລີດ. ກິນ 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 ກິນເລີຍ ກິນເລີຍ. ມັກປານໃດວະ? ບໍ່ແຫຼະ ກໍຄັກຢູ່ ໃຫ້ເຈົ້າກິນກັນ. ເອົາ ກິນເຂົ້າກ່ອນຊະ ຢ້ານນ້ອງໂອເພິ່ນອາຍ ໃຫ້ເພິ່ນກິນເຂົ້າກ່ອນພີ່ນ້ອງເອີຍ ແລ້ວຈັ່ງຄ່ອຍວ່າກັນເນາະ. ມາເບິ່ງທາງນີ້ກ່ອນບັດນີ້ ເວລາການກິນເຂົ້າໄປຖ່າຍມັນຊິອາຍໄດ໋ຄົນເນາະ ບໍ່ວ່າໃຜ. ປ່ອຍໃຫ້ນ້ອງເພິ່ນກິນເຂົ້າກ່ອນ ຢ້ານເພິ່ນກິນຄຳໃຫຍ່ນະ. ຕັດພາບມາທາງນ້ອງກະລອກກະຮອກກະແຕເຮົາພີ່ນ້ອງເອີຍ. ໂອ້ຍ ນ້ອງກະຕຸກ ອັນນະ ນ້ອງກະບອຍພ້ອມ. ໂອ້ ຕົງແຕເຮັດໂຫດແທ້ນີ້. ເອົາ ຫັນໜ້າມາໃຫ້ເບິ່ງແດ່ກວ່າ FC ເພິ່ນເອີຍ ສຳບາຍດີ. ໂອ້ ແພງໄວ້ໃຫ້ງົວເຂົ້ານະນ້ອງແຕ. ເຂົ້າລະຜັກເບິດບໍ່? ໂອ້ ໜຸ່ມບອຍພີ່ນ້ອງເອີຍ ໂອ້ ສະຫວ່ານຫີນທາງນະ. ຄືມາໄຫ້ແທ້ເຮີ້ຍ. ຮະ? ໂອ້ຍ ສະບາຍດີ. ສະບາຍດີນ້ອງກະຕຸກ. ຄືມາໄຫ້. ຢາກເຂົ້ານີ້ ເຂົ້າທາງໃດນີ້? ໂດດຂ້າມໄດ້ບໍ່ນີ້? ໄດ້ ໄດ້ ໄດ້ຄັນເດີ. ລອດປ່ອງກໍໄດ້ບໍ່? ໄດ້. ເອົາແຫຼະ ເວົ້າໄປທົ່ວ ຖ້າໃຜຊິໄດ້ກໍເວັ້ນແຫຼະເນາະ. ເຂົ້າຮົ້ວກ່ອນພີ່ນ້ອງເອີຍ. ປານໃດເດ້ ໄຟເອື້ອຍເທືອງຊິຮຸ່ງໃຫ້ເບິ່ງອັນນີ້. ອໍ ໃສຄືບໍ່ຕິດໃສ່ທາງເຂົ້າທາງອອກຈັກເທື່ອນີ້ເອື້ອຍເທືອງ? ຕິດຫວ່າງນີ້ເປັນຫຍັງນີ້ ເຈັບທ້ອງບໍ່? ວ່າດອກ. ກິນຫຍັງເວັນນີ້? ກິນຫຍັງຫັ້ນນະ? ກິນນຳຫັ້ນແຫຼະ. ກິນເຂົ້າປຸ້ນ. ເຂົ້າປຸ້ນກັບຫຍັງຊີ້ນ. ອໍ ເບິ່ງໄດ້ ຄັນບໍ່ເປັນຕາລະ ກິນຢາລະບໍ່ເອື້ອຍເທືອງ? ກິນບໍ່? ເຈັບສຽບບໍ່? ເອົາແຫຼະ ບາດນີ້ ທ່ຽວຖ່າຍຢູ່ຕັ້ງແຕ່ເຊົ້າ ທ່ຽວຖ່າຍຕັ້ງແຕ່ເຊົ້າ ຜູ້ຫາກອົດໃຫ້ວຽກເພິ່ນແລ້ວຊື່. ເປັນສຽບທ້ອງບາດນີ້ ຢາກໍບໍ່ທັນກິນ ຫຼືກິນແລ້ວ? ກິນແລ້ວ ກິນຫວ່າງ 3 ໂມງ. ໄປສາລາ ໄປບໍ່ສາລາເອື້ອຍເທືອງ? ໄມ່ໄຫວແລ້ວ. ລູກເຕົ້າໄປໃສເບິດໃສດຽວນີ້? ເຂົາໄປອາບນ້ຳເຮືອນພໍ່ໝານ. ໄປອາບນ້ຳຢູ່ເຮືອນພໍ່ໝານເບິດແລ້ວ. ໂດຍ. ຍາກອີກແລ້ວ ບໍ່ມີນ້ຳເນາະ. ອົດໃຈລໍເອື້ອຍເທືອງເອີຍ ອີກບໍ່ດົນດອກ ກໍໄດ້ລະ ນ້ຳກໍໄດ້. ໂອ້ຍ ບາດນີ້ ເບິ່ງເດີ ຄັນບໍ່ໄຫວບອກຂ້ອຍເດີ ຂ້ອຍຊິພາໄປສັກຢາຢູ່ສາລາເດີ. ໂດຍ. ພວກຂ້ອຍບໍ່ທັນເມືອນີ້ ຂ້ອຍເມືອແລ້ວມັນຊິຍາກເດ້. ເນາະ ພີ່ນ້ອງເອີຍ ນີ້ແຫຼະ ໄມ້ນີ້ຊິເປັນໄມ້ເສດໄມ້ເກົ່າ ຄັນຊິເອົາດັງໄຟກໍເສຍດາຍ ພີ່ນ້ອງເອີຍ ໄດ້ກອງໄວ້ອັນຍະຢູ່ນີ້ ບໍ່ແມ່ນວ່າມັນຮົກເດ້ ເດີ່ນເຮືອນລາວມັນແປນ ພີ່ນ້ອງເອີຍ. ໂອ້ ຫຼັງບ້ານກໍໄດ້ ມືດໄດ໋ດຽວນີ້ ພີ່ນ້ອງເອີຍ ເວລານະ ບໍ່ແມ່ນນະ ບໍ່ມືດນະ ມັນກໍ 6 ໂມງເຄິ່ງ ເກືອບ 7 ໂມງແລ້ວ ເລີຍມືດໆແດ່ຈັກໜ້ອຍ. ໂຕ ພີ່ນ້ອງເອີຍ ລໍເບິ່ງອາການເອື້ອຍເທືອງຈັກໜ້ອຍກ່ອນ ພີ່ນ້ອງເອີຍ ຈັ່ງຊິກຳອັນນີ້ ຄັນລາວອັນ ແບບວ່າອາການບໍ່ດີແລ້ວ ຊິພາລາວໄປສັກຢາໃນສາລາບ່ອນເຮົາພາປ້າແກ້ວໄປນີ້ເນາະ. ທາງນ້ອງຕຸກ ນ້ອງແຕ ແລ້ວກໍອາຈານບອຍ ພີ່ນ້ອງເອີຍ ເພິ່ນກໍຮອບຄ່ຳເພິ່ນກໍເຮັດນັ້ນເຮັດນີ້ ສະຫວ່ານຖົມຂຸມ. ໂອ້ ຖົມຂຸມບໍ່? ໂອ້ ກ້ອນຫີນມາຖົມຂຸມ ພີ່ນ້ອງເອີຍ ເພື່ອບໍ່ໃຫ້ມັນເປື້ອນ. ນີ້ເດ້ ເສຍຫຍ້າລອບຄ່ຳ ລະວັງແຕ່ຍຸງຄົບອັນຄົນນ້ອຍເດີ. ເບິ່ງນຳແດ່ໄດ໋ ເຫັນວ່າກໍໄດ້ ຕົວນີ້ແຫຼະມັນອັນຕະລາຍ ຄົບລະເປັນອັນນັ້ນໂລດນະ ເປັນບາດເປັນແຜໄດ໋ຄົນນ້ອຍ. ບໍ່ຢູ່ ຢູ່ຫັ້ນນະ ໄຫ້ ມັນມືດນະ ນ້ອງມືດ ນ້ອງໄຫ້ໂລດໄດ໋. ມັນບໍ່ເຄີຍມືດເດ້ ມັນຄົນນ້ອຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊະກ່ອນ ມັນຄ່ຳມືດແລ້ວ ຍືດຍາວພໍສົມຄວນ. ຊິຖ້າເບິ່ງໄຟແສງໂຊລາເອື້ອຍເທືອງກ່ອນຈັກໜ້ອຍ ຈັ່ງຊິກັບ ພີ່ນ້ອງເອີຍ. ອັນນີ້ ຫ້ອງນ້ຳນ້ອງແຕ່ລາວກໍມີໄຟຮຸ່ງເປື້ອ ກະລ່າງກໍມີ ເທິງກໍມີ ພໍໄດ້ເຫັນຮຸ່ງເຫັນຫົນ ຄົນນ້ອຍກໍຊິບໍ່ໄດ້ໄຫ້ກະເດາະ ພີ່ນ້ອງເອີຍ. ເບິ່ງ ຊິໃຫ້ເບິ່ງພາບຈິງ ພີ່ນ້ອງ ອັນນີ້ເຮົາກ້ອງປັບແສງໄດ້ແຈ້ງຊ່ຳນີ້ ຈິງມັນຊິມືດແບບນີ້ ມັນຊິເຄິ່ງປະມານນີ້ ພີ່ນ້ອງເອີຍ.